ສະບາຍດີໝູ່ເພື່ອນໝົດທຸກຄົນເນາະ, ນີ້ກໍແມ່ນເສັ້ນທາງໄປສະໜາມບິນນຸຍບາຍ ຢູ່ ສສ ຫວຽດນາມ. ອັນນີ້ກໍແມ່ນຮູບທີ່ຂ້ອຍຖ່າຍຢູ່ໃນສະໜາມບິນເນາະ, ເລີຍມາຝາກໃຫ້ໝູ່ເພື່ອນເບິ່ງ. ນີ້ກໍແມ່ນເສັ້ນທາງໃກ້ໆຈະຂ້າມຂົວແລ້ວເນາະເຈົ້າ. ແມ່ນ້ຳຂອງຢູ່ ສສ ຫວຽດນາມເນາະ, ຢູ່ຂອງຂົວນີ້. ແມ່ນ້ຳຂອງຢູ່ ສສ ຫວຽດນາມ ຄ່ອນຂ້າງຈະໃຫຍ່ກວ່າຢູ່ລາວຫຼາຍເທົ່າເນາະ. ທຳອິດກໍຄິດວ່າແມ່ນທະເລຮູ້ ເພາະວ່າລາວເຮົາບໍ່ເຄີຍມີທະເລເດ້ ບໍ່ມີທະເລ ແຄ່ແມ່ນອັນນັ້ນຮູ້. ນີ້ກໍແມ່ນຂົວທີ່ຍາວທີ່ສຸດຢູ່ໃນ ສສ ຫວຽດນາມເນາະ, ເທົ່າທີ່ຂ້ອຍເຄີຍໄປຂີ່ລົດໄປເລາະແຖວຂົວຢູ່ໃນຮາໂນ້ຍນີ້ ມີເຫັນແຕ່ຂົວນີ້ທີ່ຍາວ ຍາວທີ່ສຸດເລີຍນີ້. ວ້າວ ວ້າວ ຍາວຈັງເລີຍ ຍາມໃດຈະສຸດນີ້. ສະປີດໄປ ຂີ່ລົດຈັກໄປເນາະ, ໄປເອົາເຄື່ອງຢູ່ສະໜາມບິນ ເຂົາຝາກເຄື່ອງມາເນາະ. ຂົວແຫ່ງນີ້ກໍຍາວປະມານ 2 ກິໂລແມັດປາຍນີ້ແຫຼະ. ຍາວ ຍາວອີ່ຫຼີ. ຂີ່ລົດຈົນເຈັບຕາ ເພາະວ່າເລັ່ງເຕັມທີ່ນີ້. ວ້າວ ຕົ້ນເສົານີ້ໃຫຍ່ແທ້ວະ ເຂົາເຮັດໄດ້ແນວໃດວະ? ໃຫຍ່ອີ່ຫຼີ ທັງໃຫຍ່ທັງສູງອັນນີ້. ເອົາ ເລັ່ງໄປ ສະປີດໄປ. ຄືມາຍາວແທ້ ຍາມໃດຈະສຸດນີ້ນະ. ວ້າວ ເບິ່ງຕົ້ນເສັ້ນເຄເບິນໂຕເຂົາດຶງຫັ້ນເນາະ ໂຄດໃຫຍ່ເວີຍ. ໂອ້ ວິວໂຄດງາມ ໄປຢືນຖ່າຍຮູບແຖວນີ້ກໍຈະງາມເນາະ. ເຢ້ ໃກ້ໆຈະຮອດ ຈະສຸດແລ້ວເນາະ ຈະຮອດຝັ່ງນັ້ນແລ້ວ ແຕ່ວ່າກໍຍັງໄກ ເບິ່ງກໍຍັງໄກຢູ່ດີເນາະ. ເອົາ ຂອບໃຈທີ່ຕິດຕາມຮັບຊົມເດີ ມື້ໜ້າຈະຕັດຕໍ່ວິດີໂອໃໝ່ມາໃຫ້ເບິ່ງຢູ່ໃນແຖວຮາໂນ້ຍເນາະ.